ເນາະ ມື້ນີ້ພໍ່ໃຫຍ່ແສງຊິພາມາຮູ້ຈັກກັບພືດຊະນິດໜຶ່ງອີກທີ່ພໍ່ໃຫຍ່ແສງປູກ ກໍຄືສະຕໍເບີຣີພີ່ນ້ອງ. ໄປເບິ່ງກັນເລີຍ. ສະຕໍເບີຣີງາມໆໂລດ ກໍຍັງອອກດອກອອກໝາກດີຢູ່ເດ້ພີ່ນ້ອງ ແຕ່ວ່າເນື່ອງຈາກວ່າທາງສວນເຮົາຕ້ອງການຕົ້ນຫຼາຍເນາະ ກໍເລີຍປ່ອຍໄຫຼລະ ຊິເອົາໄຫຼລະພີ່ນ້ອງ. ເດ້ ເລີ່ມແລ້ວ ເລີ່ມແລ້ວ ກໍໃຈຫາຍຢູ່ ແຕ່ວ່າເພື່ອບໍ່ໃຫ້ມີຜົນກະທົບກັບລະດູການໜ້າເນາະ ເພາະວ່າຕັ້ງເປົ້າໄວ້ທີ່ 500 ຫຼືວ່າ 1000 ຖ້າຫາກໄດ້ 1000 ຕົ້ນ. ເຮົາຂາດຕົ້ນພັນຢູ່ຕອນນີ້ ມັນຫາຍາກ ຕ້ອງຂະຫຍາຍເອົາເອງ ເພາະວ່າໜຶ່ງມາກະປະຢັດຄ່າໃຊ້ຈ່າຍຫຼັກໆ ຖ້າເຮົາໄປຊື້ກະຄ່າໃຊ້ຈ່າຍມັນສູງຂຶ້ນ ການບໍລິຫານຈັດການເຮົາກໍຍັງບໍ່ທັນທົ່ວເຖິງເນາະ ເນື່ອງຈາກວ່າຕົ້ນທຶນເຮົາບໍ່ຄ່ອຍປານໃດວ່າຊັ້ນຊະ. ຫັ້ນເລີຍ ເປັນໝາກເຕັມຢູ່ເດ້ພີ່ນ້ອງ. ອັນນີ້ຄືພັນພະລາຊະທານ 80 ເດີ ກໍເປັນໝາກດີຢູ່ເດ້ ງາມຢູ່ເດ້ ແຕ່ວ່າກໍຈຳເປັນຫັ້ນແຫຼະເນາະ. ໝາກບັກໃຫຍ່ ບັກໃຫຍ່ຢູ່ເດ້ ອັນນີ້ ໂອ້ຍເນາະ. ໃນສວນຂອງເຮົາກໍຊິມີຢູ່ປະມານ 2,000 ສອງສາຍພັນເດີພີ່ນ້ອງເດີ ບໍ່ແມ່ນ 2,000 ຕົ້ນເດ້. ກໍຄືໂຕນີ້ເຮົາຄອບຄຸມລະ ເລີ່ມເອົາໄຫຼຄືກັນ ອັນນີ້ ແລ້ວກະຫົດຢາຂ້າເຊື້ອລາໄປຄອບຄຸມ ແຕ່ວ່າສ່ວນໜຶ່ງກະຍັງເອົາໝາກຢູ່ ຖ້າຫາກວ່າໝາກສົມບູນກະພໍໄດ້ເກັບກິນໄປນຳ ຊ່ວງທີ່ເຮົາເຮັດວຽກຫັ້ນແຫຼະ ເອົາໄຫຼເຂົ້າເບົ້າເອົາຫຍັງ ກະພໍໄດ້ເມື່ອຍໆ ນັ່ງພັກຜ່ອນ ກະພໍໄດ້ເກັບສະຕໍເບີຣີກິນໄປນຳ. ໜ່ວຍໃຫຍ່ເດ້ພີ່ນ້ອງ. ອັນນີ້ຄືອາເມລິກັນຈຳໂບ້ ໜ່ວຍໃຫຍ່ ເນື້ອແໜ້ນ ກອບ ຈະຫວານກວ່າພະລາຊະທານ 80 ໜ້ອຍໜຶ່ງ. ນີ້ ເຮົາກໍເລີ່ມປ່ອຍໄຫຼເບິດແລ້ວລະ ຊຸມນີ້ ນີ້ເດ້ ເລີ່ມບໍ່ຕັດລະ. ຢາກໄດ້ຕົ້ນ ຄາດວ່າພື້ນທີ່ທີ່ເຮົາມີຢູ່ນີ້ ທາງໜານຜັກກະຫຼ່ຳພ້ອມ ໜ້າຈະ ຖ້າເປັນໄປຕາມເປົ້າ ໜ້າຈະເປັນສະຕໍເບີຣີທັງເບິດ. ສວນເຮົາທາງນັ້ນກະຕົ້ນກ້າກາເຟ ກະຊິມີດອກໄມ້ແດ່ເລັກໆນ້ອຍໆ ພໍໄດ້ເບິ່ງຕາມປະສາ ດອກຜີເສື້ອ ແລ້ວກະດອກກຸຫຼາບ ແລ້ວກະມີຜັກຫອມ ພໍໄດ້ໃສ່ປົ່ນໃສ່ແຈ່ວ. ແຕ່ວ່າເປົ້າໝາຍຊິຂະຫຍາຍໃຫ້ໄດ້ 1000 ຕົ້ນ ຖ້າເປັນໄປໄດ້ ຖ້າມີທຶນກະ ຖ້າຫາກບໍ່ໄດ້ 1000 ຕົ້ນ ແຕ່ 500 ນີ້ແນ່ນອນລະ ຄາດວ່າ ຈາກນີ້ກໍໜ້າຈະປະມານ 300 ຖ້າຂະຫຍາຍພັນຈິງຈັງ ຈາກຈຳໂບ້ນີ້ ຊິໃຫ້ໄດ້ 200. ລະດູການຊິມານີ້ ເຮົາຈະເອົາໄຫຼກ່ອນ ເຮົາຈະບໍ່ເອົາໝາກ. ຖ້າໄຫຼໆຄົບຕົ້ນລະສອງໄຫຼລະ ເຮົາຈັ່ງຄ່ອຍຊິຕັດໄຫຼ ແລ້ວກະໃສ່ຝຸ່ນສູດເອົາໝາກເອົາຜົນຕໍ່ໄປ. ເນາະ ພີ່ນ້ອງເນາະ ຖ້າຫາກເຫັນພໍ່ໃຫຍ່ແສງແລ້ວກະ ກະລຸນາແດ່ເດີພີ່ນ້ອງ ໃຫ້ກຳລັງມົກກຳລັງໃຈກັນແດ່ ຊ່ອຍກົດໄລໃຫ້ແດ່ ຄອມເມັນກໍໄດ້ ທັກທາຍມາຖາມກັນ ເລື່ອງລາວກ່ຽວກັບສະຕໍເບີຣີ. ສະຕໍເບີຣີນີ້ຖືວ່າ ກໍເຮົາຊິບໍ່ປູກຫຼາຍເນາະ ອັນນີ້ປູກເພື່ອສຶກສາ ແລະກະຫາວິທີການປູກ ຜ່ານແລ້ວພີ່ນ້ອງ 2 ປີຜ່ານໄປ ຜ່ານລະ ມີແຕ່ຊິປູກໃນເຊີງເສດຖະກິດເລີຍບາດນີ້ ເລັ່ງຂະຫຍາຍຕົ້ນພັນໃຫ້ຫຼາຍໆທີ່ສຸດເທົ່າທີ່ຈະຫຼາຍໄດ້. ຖ້າຫາກຜູ້ທີ່ສົນໃຈເນາະ ກໍກົດຕິດຕາມພໍ່ໃຫຍ່ແສງໄວ້ ຈະອັບເດດໜຶ່ງ ວິທີການປູກ ວິທີການຂະຫຍາຍ ໃສ່ຝຸ່ນໃນຊ່ວງເອົາຕົ້ນເອົາດອກ ໃນຕົ້ນເອົາຕົ້ນເອົາໃບ ຈະໃສ່ຝຸ່ນຫຍັງ ໃນຊ່ວງເອົາໝາກຈະໃສ່ຝຸ່ນຫຍັງ ແລ້ວກະໃນເວລາທີ່ເຮົາປັບປຸງລົດຊາດຂອງມັນໃຫ້ດີຂຶ້ນ ເຮົາຈະໃສ່ຝຸ່ນຫຍັງ ຕິດຕາມກັນໄວ້ພີ່ນ້ອງ ບໍ່ເສຍຫາຍ. ຂໍ້ມູນກ່ຽວກັບສະຕໍເບີຣີນີ້ແໜ້ນແນ່ນອນ ບໍ່ຜິດຫວັງພີ່ນ້ອງ. ສະບາຍດີ.